ມາເບິ່ງທີ່ຂ່າວໄອທີທີ່ຫຼາຍຄົນກຳລັງໃຫ້ຄວາມສົນໃຈຢູ່ໃນປັດຈຸບັນນີ້ ໂດຍຊຳຊຸງລາວນັ້ນໄດ້ມີການປະກາດເປີດຕົວ Galaxy S26 Series ຢ່າງເປັນທາງການ ພ້ອມກັບຍົກລະດັບ Galaxy AI ທີ່ສະຫຼາດ ແລະ ເຂົ້າໃຈຜູ້ໃຊ້ງານຫຼາຍຂຶ້ນກວ່າເກົ່າ. ໃນວັນທີ 27 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ຊຳຊຸງລາວໄດ້ປະກາດເປີດຕົວ Galaxy S26 Series ຢ່າງເປັນທາງການ, ໂດຍໃນຄັ້ງນີ້ມາພ້ອມກັບນິຍາມ AI ທີ່ເຂົ້າໃຈເຮົາຫຼາຍຂຶ້ນ ເພື່ອເນັ້ນເຖິງຄວາມເປັນຜູ້ນຳທາງດ້ານເຕັກໂນໂລຊີມືຖື. Galaxy S26 Series ປະກອບມີສາມລຸ້ນຄື S26, S26 Plus ແລະ S26 Ultra ທີ່ໂດດເດັ່ນດ້ວຍໜ້າຈໍ Privacy Display ປ້ອງກັນການແນມເບິ່ງຈາກດ້ານຂ້າງ ແຕ່ຍັງຄົງຄວາມຊັດຄືເກົ່າ. ດ້ານຄວາມແຮງແມ່ນໃຊ້ຊິບ Snapdragon 8 Elite Gen 5 ທີ່ປັບແຕ່ງມາເພື່ອປະມວນຜົນ AI ໂດຍສະເພາະ, ມາພ້ອມກັບລະບົບລະບາຍຄວາມຮ້ອນໃໝ່ ແລະ ລະບົບສາກໄວ Super Fast Charging 3.0 ສາກພຽງ 30 ນາທີ, ແບັດເຕີຣີໄດ້ສູງເຖິງ 75% ໃຊ້ງານໄດ້ຍາວນານຕະຫຼອດມື້. ສຳລັບສາຍຄອນເທັນຕ້ອງຖືກໃຈ Galaxy S26 Series ໄດ້ຍົກລະດັບ Super Steady ແລະ Night Photography Video ທີ່ຊ່ວຍຫຼຸດການສັ່ນໄຫວໃນການຖ່າຍພາບວິດີໂອໃນທີ່ທີ່ມີແສງໜ້ອຍ ແລະ ຮອງຮັບມາດຕະຖານ APV ລະດັບມືອາຊີບ. ເສີມດ້ວຍເຄື່ອງມື AI ລຸ້ນໃໝ່ Photo Assist ແລະ Creative Studio ເຮັດໃຫ້ການສ້າງສັນຜົນງານທີ່ເຄີຍຍາກກາຍເປັນເລື່ອງທີ່ງ່າຍກວ່າທີ່ຄິດ. ນອກຈາກນັ້ນ, Galaxy AI ຍັງໄດ້ຮ່ວມກັບຟີເຈີ Now Nerd ແລະ Now Brief ໂຕໃໝ່ທີ່ຊ່ວຍປະສານການເຮັດວຽກຂອງ AI ທັງສາມໂຕ ແມ່ນ Bixby, Perplexity ແລະ Gemini ໃຫ້ການຮ່ວມມືຢ່າງລື່ນໄຫຼ, ຮອງຮັບການສັ່ງງານດ້ວຍສຽງ ແລະ ຊ່ວຍຈັດການວຽກຫຼາຍຂັ້ນຕອນແບບອັດຕະໂນມັດໃຫ້ງ່າຍຂຶ້ນ. ພ້ອມ Google Circle to Search ທີ່ຄົ້ນຫາໄດ້ຫຼາຍລາຍການໃນຄັ້ງດຽວ ພາຍໃຕ້ລະບົບຄວາມປອດໄພ ທີ່ໄດ້ຮັບການອັບເກຣດຄວາມຈຳຍາວນານເຖິງ 7 ປີ. ທັງໝົດນີ້ຖືວ່າເປັນມືຖືທີ່ຕອບໂຈດຄວາມແຮງ, ຄວາມສະດວກ, ຄວາມປອດໄພ. ພິເສດສຳລັບທ່ານທີ່ສັ່ງຈອງລ່ວງໜ້າຕັ້ງແຕ່ມື້ນີ້ໄປຈົນເຖິງວັນທີ 10 ມີນາ 2026 ຈະໄດ້ຮັບສິດທິພິເສດ ເຊັ່ນ ຮັບຟຣີອັບເກຣດຄວາມຈຳເພີ່ມເປັນສອງເທົ່າທັນທີ. Galaxy S26 Ultra ເພີ່ມຄວາມຈຳຈາກ 512 GB ເປັນ 1 TB, ແຣມ 16 GB ພ້ອມກັບຫົວສາກຟຣີ 45 ວັດ, ມີໃຫ້ເລືອກເຖິງສີ່ສີຄື ສີດຳ, ສີຂາວ, Sky Blue ແລະ Cobalt Violet. Galaxy S26 Plus ແລະ Galaxy S26 ທັງສອງລຸ້ນ ອັບເກຣດຄວາມຈຳ 512 GB ຟຣີ ພ້ອມກັບຫົວສາກ 25 ວັດ ແລະ ທຸກການສັ່ງຈອງຈະໄດ້ຮັບຊິມ Best Telecom 5G ພ້ອມເນັດຟຣີ 26 GB ແລະ ຮັບສ່ວນຫຼຸດສູງສຸດອີກ 25% ໃນການຊື້ Galaxy Buds 4 Series ຫຼື ເຄສແທ້ຈາກ Samsung ອີກດ້ວຍ.